ເພື່ອຜັນຂະຫຍາຍແຜນການຮ່ວມມືທາງດ້ານການທະຫານ ແລະ ການປ້ອງກັນຊາດ ລະຫວ່າງກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກະຊວງປ້ອງກັນປະເທດແຫ່ງສະຫະພັນຣັດເຊຍ, ໃນວັນທີ 16 ພຶດສະພາ 2026 ນີ້, ຄະນະກຳລັງພົນກອງທັບສະຫະພັນຣັດເຊຍ ໄດ້ເດີນທາງມາເຖິງສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ. ກອງທັບຣັດເຊຍຂົນສົ່ງກຳລັງພົນ ແລະ ອາວຸດຍຸດໂທປະກອນເຂົ້າມາຮອດ ສປປ ລາວ ເພື່ອຈະມາເສີມຄວາມແຂງແກ່ງໃຫ້ກັບກອງທັບປະຊາຊົນລາວໃນປີ 2026 ນີ້. ສະບາຍດີ FC ແຟນຄລັບ ພີ່ນ້ອງຊາວລາວທັງພາຍໃນ ແລະ ກະຕ່າງປະເທດ, ຖືວ່າເປັນຂ່າວດີຕິດຕໍ່ກັນມາຫຼາຍປີ, ນັບຕັ້ງແຕ່ຄັ້ງແລກທີ່ລາວ-ຣັດເຊຍຊ້ອມຮົບຮ່ວມກັນໃນລະຫັດທີ່ມີຊື່ວ່າລາລອດ ຢູ່ທາງແຂວງຊຽງຂວາງ ປີ 2019 ນັ້ນ. ພວກເຮົາກະຄິດວ່ານັ້ນໜ້າຈະເປັນຄັ້ງທຳອິດ ແລະ ກະໜ້າຈະເປັນຄັ້ງສຸດທ້າຍ, ເພາະວ່າຕອນນັ້ນພວກເຮົາສັ່ງລົດຖັງ ແລະ ກະອາວຸດຍຸດໂທປະກອນຈຳນວນໜຶ່ງຈາກຣັດເຊຍມາ, ເຊິ່ງການຝຶກຊ້ອມກັນຄັ້ງນັ້ນ ຫຼາຍຄົນກະເຊື່ອວ່າຈະເປັນການຝຶກຊ້ອມເພື່ອເປັນການແນະນຳການໃຊ້ອາວຸດຍຸດໂທປະກອນເນາະ, ໂດຍສະເພາະຄືລົດຖັງ. ແຕ່ວ່າມັນບໍ່ແມ່ນແນວນັ້ນ. ເປົ້າໝາຍຂອງລາວ ແລະ ຣັດເຊຍຮ່ວມມືກັນໄລຍະຍາວ ນັບຕັ້ງແຕ່ 2019 ມາ ກັບມາ 2020 2021 22 24 ດຽວນີ້ 2026 ເນາະ, ກໍຍັງສືບຕໍ່ຝຶກຝົນຫຼໍ່ຫຼອມ ແລະ ຄັ້ງນີ້ເປັນຄັ້ງພິເສດ ທ່ານຜູ້ຊົມ. ຄະນະກຳມະການກຳລັງພົນກອງທັບຣັດເຊຍເດີນທາງມາເຖິງ ສປປ ລາວ ເພື່ອຮ່ວມການຝຶກອົບຮົມຕີພິເສດ. ອັນນີ້ເນັ້ນເດ້ ການຝຶກອົບຮົມຄືສະເພາະໜ່ວຍຮົບພິເສດຂອງລາວຂອງເຮົານະ ໃນລະຫັດໄຕ້ຝຸ່ນ ແລະ ຊ້ອມຮົບຮ່ວມລາໂລດປະຈຳປີ 2026. ຖ້າເອີ່ຍເຖິງຣັດເຊຍ ທຸກຄົນກໍຄົງຈະຮູ້ ບໍ່ເປັນສອງຮອງໃຜຢູ່ໃນໂລກນີ້ເນາະ, ບໍ່ເປັນສອງຮອງໃຜ. ຄັນຖ້າຣັດເຊຍເປັນເບີ 2 ກໍບໍ່ມີປະເທດໃດກ້າເປັນເບີ 1 ເນາະ, ກະຈະສູສີກັນຢູ່ນີ້ແຫຼະ. ເພາະສະນັ້ນແລ້ວ ມັນມີກອງທັບເບີຕົ້ນໆຂອງໂລກ ເຂົ້າມາຝຶກຊ້ອມ, ເຂົ້າມາສອນເທັກນິກແທັກຕິກ, ບໍ່ວ່າຈະເປັນການໃຊ້ອາວຸດ, ການທຳເສິກສົງຄາມແບບສະໄໝໃໝ່, ເຖິງເຂົາເຈົ້າໄດ້ຮັບການ ເຂົາເອີ້ນວ່າປະເດີມສະໜາມໂຕຈິງມາແລ້ວ. ເພາະສະນັ້ນລາວເຮົາຈະໄດ້ຄວາມໂຊກດີ, ມີຈຸດດີຈຸດນີ້ຄືຣັດເຊຍຈະນຳເອົາການຮົບສະໄໝໃໝ່ມາເຕີມແຕ່ງ, ມາຝຶກຊ້ອມໃຫ້ກັບກຳລັງພົນຂອງກອງທັບປະຊາຊົນລາວຂອງພວກເຮົາ. ນອກຈາກກອງທັບຣັດເຊຍແລ້ວ ກໍຈະຍັງມີກອງທັບຈີນ ທີ່ຈະມາພົວພັນຊ້ອມຮົບຂອງພວກເຮົາຕະຫຼອດເວລາ. ແຕ່ວ່າປີນີ້ເນາະ, ປີນີ້ກອງທັບຣັດເຊຍຄ່ອນຂ້າງວ່າເຂົ້າມາໄວ. ຄືປີກາຍ 2025 ນີ້ຫາກະຝຶກຊ້ອມຮົບຮ່ວມກັນໃນເດືອນໃດ? ຖ້າຈຳບໍ່ຜິດແມ່ນທ້າຍປີ 2025 ນີ້ນະ. ແຕ່ບັດປີ 2026 ນີ້ເຂົ້າມາກໍຖືວ່າເຂົ້າມາກາງປີເລີຍລະທ່ານຜູ້ຊົມ. ແຕ່ວ່າການເຂົ້າມານີ້ກໍບໍ່ໄດ້ຝຶກຊ້ອມປຶບປັບໃດ. ເຂົ້າມາແລ້ວກໍຈະໄປເບິ່ງຄຸ້ມຄອງ, ຈະໄປເບິ່ງພາກສະໜາມ, ຈະໄປເບິ່ງການກະກຽມເຮືອນຢູ່ເຮືອນນອນ, ຫ້ອງຄົວ, ທີ່ພັກພາອາໄສ, ແຄ້ມເຄິມຕ່າງໆ ແລ້ວກະຄຸ້ມຄອງທີ່ຈະໃຊ້ໃນການຊ້ອມຮົບນັ້ນ ກໍຕ້ອງໄດ້ກະກຽມແຕ່ເດືອນນີ້ເປັນຕົ້ນໄປ. ກໍຄາດວ່າອີກປະມານເດືອນ 2 ເດືອນພຸ້ນແຫຼະ ຈຶ່ງຈະໄດ້ລົງມືປະຕິບັດການຊ້ອມຮົບນັ້ນເອງ ທ່ານຜູ້ຊົມເນາະ. ຢາກໃຫ້ທຸກຄົນໄປຊົມພາບບັນຍາກາດທີ່ກອງທັບປະຊາຊົນລາວຂອງພວກເຮົາໄດ້ໄປຢືນລໍຖ້າຕ້ອນຮັບກອງທັບຂອງຣັດເຊຍ ທີ່ໃຊ້ຍົນຂົນສົ່ງທາງດ້ານການທະຫານລຳໃຫຍ່ເປັນເບີຕົ້ນໆຂອງໂລກເນາະ ມາລົງທີ່ສະໜາມບິນແຫ່ງໜຶ່ງຂອງປະເທດລາວ. ພາບບັນຍາກາດດັ່ງກ່າວນັ້ນ ໃຫ້ທຸກຄົນໄປຊົມພ້ອມໆກັນເລີຍ ທ່ານຜູ້ຊົມ. ເພື່ອຜັນຂະຫຍາຍແຜນການຮ່ວມມືທາງດ້ານການທະຫານ ແລະ ການປ້ອງກັນຊາດ ລະຫວ່າງກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກະຊວງປ້ອງກັນປະເທດແຫ່ງສະຫະພັນຣັດເຊຍ ໃນວັນທີ 16 ພຶດສະພາ 2026 ນີ້, ຄະນະກຳລັງພົນກອງທັບສະຫະພັນຣັດເຊຍ ໄດ້ເດີນທາງມາເຖິງສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ ເພື່ອເຂົ້າຮ່ວມການຝຶກອົບຮົມຕີພິເສດ ແລະ ຊ້ອມຮົບຮ່ວມລາວ-ຣັດເຊຍປະຈຳປີ 2026. ໃຫ້ການຕ້ອນຮັບຄະນະຜູ້ແທນການທະຫານຣັດເຊຍໃນຄັ້ງນີ້ ມີສະຫາຍພົນຈັດຕະວາ ບຸນຕຽນ ໄຊຍະວົງທັນ ຫົວໜ້າກົມ 49 ພ້ອມດ້ວຍຄະນະ ແລະ ພະນັກງານວິຊາການທີ່ກ່ຽວຂ້ອງ ໃຫ້ການຕ້ອນຮັບຢ່າງອົບອຸ່ນ. ການເດີນທາງມາເຂົ້າຮ່ວມການຝຶກອົບຮົມຕີພິເສດ ແລະ ຊ້ອມຮົບຮ່ວມຂອງກອງທັບຣັດເຊຍໃນຄັ້ງນີ້ ແມ່ນບາດກ້າວອັນສຳຄັນໃນການແລກປ່ຽນບົດຮຽນຍຸດທະວິທີ ແລະ ເຕັກໂນໂລຊີການທະຫານທີ່ທັນສະໄໝ ລະຫວ່າງສອງກອງທັບລາວ-ຣັດເຊຍ, ພ້ອມທັງເປັນການຍົກລະດັບຄວາມຮູ້, ຄວາມສາມາດ, ສິລະປະຍຸດ, ຍຸດທະວິທີ ໃນການປະຕິບັດງານຮ່ວມກັນໃນສະໜາມຕົວຈິງ ໃຫ້ມີຄວາມຊຳນິຊຳນານ ແລະ ສາມາດຮັບມືກັບສິ່ງທ້າທາຍຕ່າງໆ ໃນຮູບແບບໃໝ່ໆ ໄດ້ຢ່າງມີປະສິດທິ ເຊິ່ງກອງທັບທີ່ຣັດເຊຍສົ່ງມາຍັງບໍ່ໄດ້ເປັນກອງທັບ ເຂົາເອີ້ນວ່າກອງທັບກາງເດ້. ມັນຈະມີກອງທັບກາງຢູ່ພື້ນທີ່ມອສໂກຕ່າງຫາກ. ອັນນີ້ໜ້າຈະເປັນກອງທັບພາກຕາເວັນອອກ ຫຼື ພາກຕາເວັນຕົກ ຢູ່ເມືອງວລາດີວອສຕັອກ ຢູ່ເໜືອຍີ່ປຸ່ນຂຶ້ນໄປ ໜ້າຈະເປັນເມືອງໂຕນີ້. ເພາະວ່າກອງທັບຣັດເຊຍທີ່ສົ່ງມາພົວພັນທາງອາຊຽນ ຫວຽດນາມ ລາວ ກໍຈະເປັນກອງທັບໂຕນີ້ແຫຼະເນາະ ທີ່ສົ່ງມາ. ເຫັນຂະໜາດຂອງເຄື່ອງບິນຮົບ, ເຫັນຂະໜາດຂອງເຄື່ອງບິນຂົນສົ່ງນີ້ ເຮົາກໍຮູ້ສຶກຫວັ່ນໄຫວ, ຫົວໃຈເຕັ້ນຕຸບຕັບຕຸບຕັບ. ແລະ ປີນີ້ມັນຄົງຈະເປັນປີພິເສດ. ຕັ້ງແຕ່ 2019 ການຊ້ອມຮົບຂອງລາວ ແລະ ຣັດເຊຍກໍເພີ່ມທະວີຄູນເຂົ້າຕິກໆ. 2019 ນີ້ຝຶກຊ້ອມກັນທາງດ້ານລົດຖັງ. 2020 ເປັນຕົ້ນມາເລີ່ມໃຊ້ອາວຸດຂະໜາດນ້ອຍ, ບໍ່ວ່າຈະເປັນອາກົງອາກ້າ, ອາວຸດປະຈຳກາຍຂອງທະຫານ ແລ້ວກໍມີອາວຸດອື່ນໆ, ມີການນຳໃຊ້ເຄື່ອງມືທາງດ້ານອື່ນໆທີ່ປະກອບເຂົ້າໃນ, ເພາະວ່າການເຮັດເສິກສົງຄາມຕົວຈິງຢູ່ໃນສະໜາມຮົບນີ້ ມັນບໍ່ໄດ້ວ່າເຈົ້າຕ້ອງເອົາລົດຂົນສົ່ງທາງດ້ານທະຫານໄປຢ່າງດຽວເດ້, ເຈົ້າຕ້ອງເອົາອາວຸດຊະນິດນີ້ໄປຢ່າງດຽວ, ມັນບໍ່ແມ່ນເດ້. ເວລາທີ່ເຂົ້າສະໜາມຮົບຕົວຈິງ ມັນຕ້ອງມີການຜັນແປຜັນປ່ຽນ, ເປັນຕາເອົາລົດໄຖກໍເອົາລົດໄຖໄປ, ເປັນຕາເອົາລົດຊິງໄປກໍເອົາລົດຊິງເຂົ້າ. ເພາະວ່າຢູ່ໃນພາກພື້ນຕົວຈິງ ມັນຢູ່ໃນປ່າໃນດົງ, ໃນປ່າໃນດົງ ເຮົາຕ້ອງໝູນໃຊ້ທຳມະຊາດເປັນຫຼັກ. ເພາະສະນັ້ນ ຣັດເຊຍຝຶກຊ້ອມໃຫ້ລາວຂອງພວກເຮົານີ້ມີການໃຊ້ລົດວິບາກ, ໃຊ້ລົດບັກກີ້, ໃຊ້ອາວຸດຍຸດໂທປະກອນແບບປະສົມປະສານທັນສະໄໝ ແລ້ວກໍອາວຸດແບບຢູ່ໃນປ່າໃນດົງ. ເພາະສະນັ້ນແລ້ວ ເຮົາຕ້ອງຝຶກຊ້ອມນີ້ໃຫ້ມັນແທດເໝາະກັບສະໜາມໂຕຈິງ. ບໍ່ແມ່ນວ່າການຝຶກຊ້ອມເຮົາກໍຊິໃສ່ແຕ່ເສື້ອເກາະ, ເປ້ກະເປົາມີອາຫານຄົບຊຸດ, ແບບເທ່ໆໄປ. ເວລາທີ່ລົງສະໜາມຕົວຈິງ ມັນບໍ່ແມ່ນແນວນັ້ນໃດ໋, ມັນບໍ່ໄດ້ວ່ານຸ່ງເຄື່ອງເທ່ໆໄປໃດ໋. ອັນນຸ່ງເຄື່ອງເທ່ໆ ເປ້ກະເປົາໜັກໆ ອາຫານຄົບ ມັນເປັນພາລະໃຫ້ຕົນເອງ, ໜີສັດຕູບໍ່ໄດ້, ດັບຄາທີ່ກໍເທົ່ານັ້ນແລ້ວ ທ່ານຜູ້ຊົມ FC ແຟນຄລັບເນາະ. ເອົາ ເຮົາກໍມາຕິດຕາມເບິ່ງກໍແລ້ວກັນວ່າການຝຶກຊ້ອມ 2026 ມັນຈະຍິ່ງໃຫຍ່ກວ່າປີທີ່ຜ່ານໆມາບໍ່ ແລະ ຈະມີອາວຸດຍຸດໂທປະກອນໂຕໃດພົ້ນເດັ່ນ. ຢາກເຫັນທີ່ກອງທັບລາວເຮົາເອົາ ຢ 130 ໄປເຂົ້າຮ່ວມຊ້ອມຮົບ, ຝຶກຊ້ອມໂຈມຕີເບົາ. ໃຜຢາກເຫັນ ກົດໄລ ກົດແຊ ກົດຕິດຕາມໄວ້ໃຫ້ດີກໍແລ້ວກັນທ່ານຜູ້ຊົມເນາະ. ສຳລັບຄລິບນີ້ກໍໜ້າຈະຝາກຝັງເອົາໄວ້ສ່ຳນີ້. ໃຜມີຄຳຄິດຄຳເຫັນ ຢາກສົ່ງຂ່າວສົ່ງຄາວ, ຢາກສົ່ງກຳລັງແຮງໃຈໃຫ້ກອງທັບລາວ ແລະ ກອງທັບຣັດເຊຍ ກໍສາມາດສົ່ງມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ຂໍຝາກຝັງເອົາໄວ້ສ່ຳນີ້ກ່ອນ. ສະບາຍດີ.